ວ່າໃນເລື່ອງພວກສະແກມເມີຕົ້ມຕຸນ ເຮັດໃຫ້ເຮົາແບບກອກລິງຂໍ້ມູນເພື່ອດຶງດູດເງິນຫັ້ນນະ. ດຽວນີ້ເນາະ ເຂົາເຈົ້າອັບເດດວິທີການດູດເງິນຈາກເຮົາໃໝ່ແລ້ວພວກເຈົ້າ. ຂ້ອຍຊິມາອັບເດດໃຫ້ຟັງ. ພວກເຈົ້າໄດ້ຟັງຂ່າວໄທບໍ່ ທີ່ກ່ຽວກັບແບບວ່າ ມັນມີຄົນຄົນໜຶ່ງທີ່ວ່າເຄີຍເຮັດວຽກກັບພວກສະແກມເມີເນາະ ແລ້ວເຂົາເຈົ້າອອກມາແຊວ່າ ຕອນນີ້ຫັ້ນນະ ເຂົາເຈົ້າເຮັດວິວັດທະນາການໃໝ່ໃນການຕົວະເງິນຄົນ ກໍຄືມັນມີເຄື່ອງເຄື່ອງໜຶ່ງທີ່ມັນເປັນອັນນ້ອຍໆແຄ່ນີ້ ແລ້ວພົກພາໄປ ຍັດໃສ່ກະເປົາ ພົກພາໄປບ່ອນຄົນຊຸມຊົນຄົນຫຼາຍໆ ແລ້ວເອົາເຄື່ອງນັ້ນຫັ້ນນະໄປປ່ອຍເປັນສັນຍານໄວຟາຍອອກມາ ແລ້ວກໍປ່ຽນຊື່ຢູເຊີເນາະ ໃຫ້ມັນເຂົ້າກັບສະຖານທີ່ ຕົວຢ່າງອາດຈະເປັນຫ້າງ ຊື່ຮ້ານອາຫານ ຊື່ຄາເຟ ໃຫ້ຄົນເຂົ້າມາໃຊ້ໄວຟາຍຟຣີ ແລ້ວເຮົາຫັ້ນນະກັບເຂົ້າໄປໃຊ້ໂດຍທີ່ບໍ່ໄດ້ເອະໃຈ ເພາະວ່າມັນອາດຈະເປັນຊື່ແບບດຽວກັບຮ້ານອາຫານທີ່ເຮົາກຳລັງນັ່ງຢູ່ ເຮົາກໍຄິດວ່າອາດຈະເປັນຂອງຮ້ານນັ້ນແມ່ນບໍ່ລະ? ພໍແຕ່ເຮົາຕໍ່ເຂົ້າໄປປຶບ ເຂົາເຈົ້າວ່າ ຫຼັງຈາກທີ່ເຮົາຕໍ່ໄວຟາຍປຶບ ທາງອັນນັ້ນນະ ມັນຈະມີຄອມຂອງເຂົາເນາະ ເຂົາສາມາດກວດເບິ່ງຂໍ້ມູນເຮົາ ແລ້ວກະດຶງດູດເງິນຈາກຂໍ້ມູນເຮົາ ຈາກທະນາຄານເຮົານະ ອອກໄປໄດ້ເລີຍ. ມັນມີຄົນຄົນໜຶ່ງຢູ່ໄທ ເຂົາເຈົ້າຖືກແລ້ວ ແລ້ວເຂົາເຈົ້າໄປແຈ້ງຄວາມຢູ່. ແລ້ວບັດນີ້ຂ້ອຍ